ຈະໃຊ້ເຈົ້າໜ້າທີ່ 1,172 ຄົນ ຢູ່ 143 ຈຸດ ອຳນວຍຄວາມສະດວກການສັນຈອນໄລຍະປີໃໝ່ລາວ. ທ່ານພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ກ່າວໃນພິທີຖະແຫຼງຂ່າວງານສັບປະດາແຫ່ງຊາດ ດ້ານຄວາມປອດໄພທາງຫຼວງປະຈຳປີ 2025 ພາຍໃຕ້ຄຳຂວັນ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວ ໃນວັນທີ 29 ມີນາ 2025 ວ່າ ໄລຍະສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ທີ່ໃກ້ຈະມາເຖິງນີ້ ເລີ່ມແຕ່ວັນທີ 11 ຫາວັນທີ 17 ເມສາ 2025 ໃຫ້ມີຄວາມເບີກບານມ່ວນຊື່ນ, ເປັນຂະບວນຟົດຟື້ນ, ປາສະຈາກຜົນເສຍຫາຍທາງດ້ານສຸຂະພາບ, ຊີວິດ, ຊັບສິນ ແລະ ຄົນທີ່ຮັກແພງ, ສະມາຊິກພາຍໃນຄອບຄົວຈາກການເກີດອຸບັດຕິເຫດ ໄລຍະບຸນປີໃໝ່ລາວ ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ພ.ສ. 2568 ໃຫ້ມີຄວາມສະຫງົບ, ມີຄວາມປອດໄພ, ມີບັນຍາກາດເບີກບານມ່ວນຊື່ນ, ທາງເຈົ້າໜ້າທີ່ຕຳຫຼວດຈະລາຈອນທົ່ວປະເທດ ຈະໄດ້ເຂັ້ມງວດໃນການກວດກາການສັນຈອນຕາມທາງຫຼວງ, ໂດຍຈະເນັ້ນໃສ່ກວດກາຄວາມໄວ, ກວດກາທາດເຫຼົ້າໃນລົມຫາຍໃຈຂອງນັກຂັບຂີ່, ການໃສ່ໝວກກັນກະທົບຂອງຜູ້ຂັບຂີ່ ແລະ ຜູ້ຊ້ອນທ້າຍ, ໂດຍນຳໃຊ້ເຈົ້າໜ້າທີ່ຕຳຫຼວດຈະລາຈອນທັງໝົດ 1,172 ສະຫາຍ, ສະເພາະກົມຕຳຫຼວດຈະລາຈອນມີ 60 ສະຫາຍ, ຈະຕັ້ງຈຸດກວດກາການບັງຄັບໃຊ້ກົດໝາຍ ແລະ ລະບຽບການກ່ຽວກັບຈະລາຈອນທາງບົກ ຈຳນວນ 143 ຈຸດ. ສະເພາະກົມຕຳຫຼວດຈະລາຈອນມີສີ່ຈຸດ ຕາມເສັ້ນທາງຫຼວງແຫ່ງຊາດ, ທາງຫຼວງແຂວງ, ທາງຫຼວງຂອງເມືອງ ແລະ ທາງໃນຕົວເມືອງ.